ງຈາກໄດ້ຮັບທຶນຈາກ Action Education ມາຢູ່ 9 ລ້ານ ເຮົາກໍມາລົງທຶນນັ້ນ ຊື້ລູກປາມາລ້ຽງ ກໍໄດ້ຂາຍໄປແລ້ວ ແລ້ວກໍໄດ້ຮັບຜົນກຳໄລ. ເຖິງຕອນນີ້ກໍພໍໃຈໃນທຸກສິ່ງທຸກຢ່າງຢູ່ແລ້ວ ແຕ່ວ່າສິ່ງທີ່ຄວາມຝັນເຮົາກໍຢາກສຶກສາຮ່ຳຮຽນຕື່ມອີກ ບໍ່ວ່າຈະເປັນເລື່ອງຫາງານ ການປູກຝັງ ບໍ່ແມ່ນຫຍັງ ແລະກໍເລື່ອງການບໍລິຫານ ແລະກໍເລື່ອງການພັດທະນາຊຸມຊົນ ຄວາມເປັນຜູ້ນຳ ກໍຍັງຢາກສຶກສາຕື່ມອີກ ເພາະວ່າເຮົາໄດ້ຮັບໂອກາດແລ້ວ ກໍຢາກໃຫ້ຄົນອື່ນທັງໄດ້ຮັບໂອກາດຄືເຮົາ ເພາະວ່າຈຸດມຸ່ງໝາຍເຮົາ ເຮົາຢາກພັດທະນາໃຫ້ຊາວໜຸ່ມແມ່ຍິງຫັ້ນມີເປົ້າໝາຍ ແລະ ມີຊີວິດທີ່ດີຄືກັບເຮົາ. ໂອ້ ຕັ້ງແຕ່ທີ່ໄດ້ເຂົ້າມາໃນໂຄງການ Action Education ເນາະ ກະກ່ອນອື່ນກະຂອບໃຈທາງໂຄງການເນາະ ເຮັດໃຫ້ເຮົາໄດ້ໂອກາດ ແລະ ກະໄດ້ເຂົ້າເຖິງໂຄງການນີ້ເນາະ ມັນເຮັດໃຫ້ເຮົາຮຽນຮູ້ຫຼາຍໆສິ່ງຫຼາຍໆຢ່າງເລີຍ ບໍ່ວ່າຈະເປັນບົດບາດຍິງຊາຍເນາະ ເຮົາກໍໄດ້ເຫັນວ່າ ຄຸນຄ່າຂອງແມ່ຍິງເຮົາເນາະ ເຮົາກໍສາມາດມີຄວາມເປັນຜູ້ນຳໄດ້ ແລະ ກໍແບ່ງວຽກແບ່ງງານ ເຮົາກໍຮູ້ຈັກຈັດລະບົບຫຼາຍຂຶ້ນວ່າອັນໃດເຮັດດ້ວຍກັນໄດ້ ອັນໃດເຮັດດ້ວຍກັນບໍ່ໄດ້. ສຸດທ້າຍກໍຂອບໃຈທາງໂຄງການນະ ທີ່ໃຫ້ໂອກາດມາຊ່ວຍສະໂພກເມືອງທອງຄຳ ແລະ ກໍບ້ານກອງໂລເລີຍ ເພາະວ່າໂອກາດໂຄງການນີ້ເພິ່ນກໍເຫັນຄວາມສຳຄັນຂອງຊາວບ້ານເຮົາເນາະ ເພິ່ນກໍໄດ້ສະໜັບສະໜູນມາທາງກຸ່ມສະຫະພັນແມ່ຍິງ ກໍເຮັດໃຫ້ເຂົາເຈົ້າໄປຕໍ່ຍອດໃນອາຊີບຂອງເຂົາເຈົ້າ ແຕ່ກຸ່ມລ້ຽງປາກໍເຮັດໃຫ້ເຮົາມີລາຍໄດ້ ມີຊີວິດທີ່ດີຂຶ້ນ ແລະ ກໍຢ່າງນ້ອຍໆ ກໍເຖິງຂະໜາດນ້ອຍນີ້ກໍຊ່ວຍໄປຕໍ່ຍອດໃຫ້ກຸ່ມຊາວໜຸ່ມແມ່ຍິງຂອງຊາວບ້ານເຮົາເຈົ້າ.